ະວ່າຢູ່ເຂດນີ້ເຂົາເຈົ້າບໍ່ສາມາດທີ່ຈະເຮັດນາໄດ້. ຕອນສະໄໝເດີມໆ ເຮົາຈະບໍ່ໃຊ້ຊຽມນະທຸກຄົນ. ຢູ່ເຂດນີ້ເຂົາເຈົ້າຕ້ອງປູກສອງແນວແບບດ່ວນໆ ມີ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈແກ່ບ່າວເຕີມຄົນດອຍນະ. ກະສຳລັບ EP ນີ້ກະບ່າວເຕີມຢາກຈະໄປຊ່ວຍເຫຼືອພີ່ນ້ອງທີ່ສັກເຂົ້າໄຮ່ນະທຸກຄົນ. ເພາະວ່າຊ່ວງນີ້ກະເປັນຊ່ວງທີ່ຊາວບ້ານຜູ້ທີ່ມີໄຮ່ມີສວນ ເຂົາເຈົ້າກະເລີ່ມສັກເຂົ້າແລ້ວທຸກຄົນ. ເພາະວ່າຢູ່ເຂດນີ້ເຂົາເຈົ້າບໍ່ສາມາດທີ່ຈະເຮັດນາໄດ້. ເພາະວ່າຢູ່ເຂດນີ້ເຂົາເຈົ້າຈະບໍ່ໄດ້ເຮັດນາເຮັດໄຮ່ ເນື່ອງຈາກວ່າບໍ່ມີຫ້ວຍທີ່ເຮົາສາມາດທີ່ຈະເອົານ້ຳໄດ້ນະທຸກຄົນ. ກໍຄືໂຕນັ້ນກໍຫ້ວຍຄືກັນ ແຕ່ວ່າມັນບົກນະ ແລະ ຈະເປັນໂນນເປັນພູແບບນີ້ ເຮົາກໍບໍ່ສາມາດທີ່ຈະເຮັດນາໄດ້. ເພາະວ່າຖ້າຜູ້ທີ່ມີນາກໍບໍ່ຄືອັນນັ້ນ ນາຄົນທົ່ງພອກທົ່ງພຽງໃດ ເຂົາເຮັດ ເຂົາໃຊ້ລົດໄຖ ເຂົາໃຊ້ຈັກນະ. ຢູ່ນີ້ເຂົາເຈົ້າຂຸດເອົາ ຈົກເອົາແບບນີ້ແຫຼະທຸກຄົນ. ອັນນີ້ແຫຼະ ເນື່ອງຈາກວ່າຊາວບ້ານກະເຮັດນາບໍ່ໄດ້ ເຮັດນາກະໜັກ ເຮັດໄຮ່ກະໜັກນະ. ແຕ່ວ່າໄຮ່ນີ້ມີແຕ່ເຮົາຖາງ ແລະ ເຮົາກະຈະເສຍຫຍ້າປະມານນັ້ນ. ກະໂຕກະເຂົາເຈົ້າຖາງ ເຂົາເຈົ້າຖາງຕາມສວນຂອງໃຜມັນໃດ. ເຮົາບໍ່ສາມາດຖາງແບບວ່າໂຕທີບໂຕແດນ ເຮົາຢາກຖາງຢູ່ໃສກະຖາງ ກະບໍ່ແມ່ນ. ເພາະວ່າດິນດຽວນີ້ຫັ້ນກະເຂົາເຈົ້າຈັບຈອງໝົດນະທຸກຄົນນະ. ດຽວນີ້ຜູ້ທີ່ມາສັກເຂົ້າ ດຽວນີ້ກະປະມານຫ້າຄົນໃດ. ເພາະວ່າຄົນກະບໍ່ຫຼາຍ ເພາະວ່າດຽວນີ້ຊ່ວງນີ້ກະຊາວບ້ານກະເຂົາເຈົ້າແຍກກັນໄປແຍກກັນມາໃນການສັກເຂົ້ານະ. ກະມື້ນີ້ກະໜ້າຈະປະມານສອງຄອບຄົວແຫຼະສັກ ແຕ່ວ່າພົນລະເມືອງໃນບ້ານເຮົາກະມີໜ້ອຍຄົນ ກະເລີຍບາງຄອບຄົວກະໄດ້ປະມານ 10 ຄົນນະ. ດຽວນີ້ເຮົາຫ້າຄົນໄດ໋ ແຕ່ວ່າໄຮ່ຂອງຊາວບ້ານກະຫ້າຕອນໄດ໋ ຫ້າຕອນຫ້າບ່ອນແບບນັ້ນນະທຸກຄົນ. ອັນນີ້ຄືເຈົ້າຂອງເພິ່ນ. ນີ້ ເວລາເຂົາເຈົ້າສັກດຽວນີ້ຫັ້ນ ເຮົາກໍຈະໃສ່ຊຽມເດ້ ໃສ່ຊຽມ ແລະ ເຮົາກໍໃສ່ກະເຈາະແບບນີ້ນະ. ນີ້ ໄມ້ເຢັນລະ. ໂຕມາແຍະງ່າຍ ເນີມມະລິນເດີ ເນີມງ່າຍ ເນີມມະລິນເດີ. ໂອ້ ເອົາ ເຂົາເຈົ້າໃສ່ຊຽມໄດ໋ ເວລາສັກເຂົ້າຫັ້ນ. ບໍ່ຮູ້ວ່າເຂດອື່ນເຂົາເຈົ້າສັກເຂົ້າແບບໃດ ແຕ່ເຂດເຮົາ ເຮົາໃສ່ຊຽມ. ຕອນສະໄໝເດີມໆ ເຮົາຈະບໍ່ໃສ່ຊຽມນະທຸກຄົນ. ເຮົາຈະໃສ່ເຫຼັກໂຕມັນແຫຼມໆ ເຮັດເອົາ. ນີ້ ແຕ່ວ່າດຽວນີ້ຫັ້ນເຮົາກະຈະປ່ຽນລະບົບເອົາຊຽມໃສ່ ເພາະວ່າມັນສະດວກສະບາຍນະ. ນີ້ ບັນຍາກາດກະແດດແຫຼະມື້ນີ້ ໜ້າຈະຮ້ອນກະປະມານ 40 ຫຼືວ່າ 50 ອົງສາປະມານນັ້ນເດ້. ຮ້ອນອີ່ຫຼີນະທຸກຄົນ ແຕ່ວ່າຕອນແລງກະຈະມີຝົນຕົກເດ້. ນີ້ ນີ້ບັນຍາກາດ. ເອົາ ເຮົາກະຢາກມາສັກຊ່ອຍພີ່ນ້ອງກ່ອນນະທຸກຄົນນະ. ມີສອງຄົນສາມຄົນເຂົາເຈົ້າມານຳຫຼັງນະ ຜູ້ທີ່ມາສັກເຂົ້າຢູ່ນີ້ແຫຼະທຸກຄົນ. ໜ້າກະຈະປະມານ 10 ຄົນ ພວກເຮົາໃນມື້ນີ້. ນີ້ບໍ່ແມ່ນ ສອງຄົນ ພໍດີເຈັດຄົນ. ນີ້ມາ ເຮັດຫຍ້າ ເຮັດຫຍ້າແກລະເລີເປາະ. ຮະ? ໄອ້ ໄອ້ປລໍ ເກັກແລະເລີເປາະ. ນີ້ ໄມ້ ໄມ້ ໄມ້ຫຼາເລີ. ທັນແມ່ນຫຼາກະໂປະຕະຕູນ. ງານເດີ ເລະຫຼາໂປນຊ່ວຍ. ອັນນີ້ຈະເປັນ ເຈົ້າຂອງເພິ່ນນະ. ນີ້ Đi mà, đi bọn. Mày panh đi. Bọn panh. Ra mà mày cho bơ kì. Hả Dôn? ໂອ້ ມີຫຼາຍແນວເນາະ. ອັນນີ້ຕຣາແດບນັ້ນແຫຼະ. ອັນນີ້ແນວ ຖ້າເປັນພາສາຂອງຊົນເຜົ່າເອີ້ນວ່າອາໂຍລ ເປັນແນວເຂົ້າໜຽວນະ ເປັນແນວເຂົ້າໜຽວ. ນີ້ ກໍຄືແບບບ່າວເຕີມເວົ້ານີ້ແຫຼະທຸກຄົນ. ຢູ່ເຂດນີ້ເຂົາເຈົ້າຕ້ອງປູກສອງແນວ ເຂົ້າໜຽວກັບເຂົ້າຈ້າວ. ເຂົ້າໜຽວກໍຄືກິນຕອນເຊົ້າ ຫຼືວ່າກິນແບບບໍ່ດ່ວນ, ແຕ່ວ່າເຂົ້າຈ້າວນີ້ເຮົາກິນແບບດ່ວນໆ ມີແຂກຄົນມາເຮືອນກໍແບບດ່ວນໆນະ ເພາະວ່າເຮົາບໍ່ໄດ້ມາຫຍັງ. ເຮົາກໍເຮັດແບບທັນໃຈເລີຍ ເຮົາກໍປູກເຂົ້າຈ້າວແດ່ນະ. ໂອ້ ນີ້ ອັນນີ້ຈະເປັນຕຸກນ້ຳສະອາດ ບໍ່ແມ່ນຕຸກນ້ຳມັນ ນ້ຳມັນພືດ ເຂົາເຈົ້າຕັດແບບນີ້ໃສ່ເປັນປະໂຫຍດຄືເກົ່າ. ຜູ້ທີ່ບໍ່ຢາກໃສ່ຄໍກໍເອົາອັນນີ້ແຫຼະທຸກຄົນ. ຕໍ່ກະປຸກແຊງກໍ ນີ້ແຫຼະ ນີ້ ອັນນີ້ຈະເປັນຕຸກນ້ຳ ໂຕເຂົາຂາຍອັນປະມານ 15,000 ນະ ແຕ່ໂຕມັນເກົ່າແລ້ວ ເຂົາເຈົ້າກໍຍັງເອົາໄວ້ໃສ່ແບບນີ້ແຫຼະທຸກຄົນ. ນີ້ໄດ໋ ໄຮ່ໂຕທີໜຶ່ງ ເຮົາສັກ ເຮົາປູກກໍລຽບຮ້ອຍແລ້ວທຸກຄົນ. ແລ້ວຈະເປັນໄຮ່ໂຕທີສອງ ໄຮ່ໂຕທີສາມແມ່ນເຮົາຂຶ້ນທາງນີ້ໄປພຸ້ນນະ ເສັ້ນທາງນະ. ຢູ່ນີ້ກະຈະແນວຕ່າງຫາກອີກ ກະຍັງແນວເຂົ້າໜຽວຢູ່ ຈະເປັນແນວອັນຕິລ ຕາມພາສາເຮົາເອີ້ນເດ້. ດຽວນີ້ເຮົາກະຍັງລໍຖ້າເຈົ້າຂອງເພິ່ນປົນຢາຂ້າມົດ ເພື່ອປ້ອງກັນບໍ່ໃຫ້ມີມົດໄປເອົາແນວຂອງນີ້ນະ. ເອົາທຸກຄົນ ດຽວນີ້ກະໃກ້ຈະຮອດຊົ່ວໂມງທີ່ສຳເລັດນະ ເພາະວ່າສອງຕອນຢູ່ລຸ່ມກະເຮົາສັກ ຫຼືວ່າປູກແລ້ວນະທຸກຄົນ ແຕ່ຍັງອີກຕອນນີ້ຄືຕອນສຸດທ້າຍນະ. ຕ່ວ່າຕອນນີ້ຈະເປັນຕອນທີ່ນ້ອຍກວ່າຕອນສອງຕອນຫັ້ນນະ ເພາະວ່ານ້ອຍກວ່າ ແລະວ່າກ້ຽງກວ່າ. ຕອນຢູ່ລຸ່ມຫັ້ນກະຮົກໆແດ່ ຈະມີຫຍ້າໄດ໋. ແຕ່ວ່າຫຍ້າຢູ່ອັນເຂດນີ້ ຫຍ້າໂຕທຳອິດນະ ກະເຂົາເຈົ້າທຳລາຍດ້ວຍຢາຂ້າຫຍ້າ ເຂົາເຈົ້າສີດໄດ໋. ຢູ່ເຂດນີ້ເຂົາເຈົ້າມັກຈະໃຊ້ຢາຂ້າຫຍ້າເດ້ທຸກຄົນ. ຢາຂ້າຫຍ້າທີ່ເຂົາເຈົ້າຊື້ມາຈາກຫວຽດນາມນະ ກະໜ້າຕຸກ ກະອີງຕາມໂຕແພງ ແລະ ໂຕບໍ່ແພງ ອີງຕາມໂຕທີ່ຄ່າດີ ແລະວ່າໂຕທີ່ຄ່າບໍ່ດີປານໃດນະ. ແລ້ວເຮົາສັກເຂົ້າ ຈັກໜ້ອຍເຮົາກະຈະກັບເມືອກິນເຂົ້າຢູ່ເຮືອນຂອງເຈົ້າພາບເພິ່ນ ເພາະວ່າເພິ່ນມີການຈັດຕຽມອາຫານ ເພາະວ່າເຂົ້າກະຂອງໃຜຂອງມັນນະ. ຕອນສະໄໝແຕ່ກີ້ຫັ້ນ ເວລາເຂົາເຈົ້າສັກເຂົ້ານີ້ ເຂົ້າອາຫານກະຊຸດເຈົ້າພາບເລີຍເປັນຜູ້ຮັບຜິດຊອບນະ ເພາະວ່າ ແຕ່ເມື່ອເຂົາສຳນຶກໄດ້ວ່າ ໂອ້ ແບບນັ້ນມັນຍາກແກ່ເຈົ້າພາບ ກໍເລີຍເຂົາເຈົ້າກໍຈະປ່ຽນແຜນ ເອົາແຕ່ອາຫານເຈົ້າພາບເພິ່ນຕຽມນະ ເຂົ້າກະຊຸດຜູ້ທີ່ມາຊ່ອຍຫັ້ນນະ ກໍເລີຍມັນເປັນແບບນີ້ເລີຍນະ. ແຕ່ວ່າເຮົາບໍ່ຮູ້ວ່າອະນາຄົດຂ້າງໜ້າວ່າຈະເປັນແນວໃດ ຫຼືວ່າເຂົ້າຂອງໃຜຂອງມັນບໍ່ ອາຫານຂອງໃຜຂອງມັນບໍ່ ຫຼືວ່າສັກແລ້ວກະກັບເຮືອນໃຜເຮືອນມັນກະຍັງບໍ່ຮູ້ນະ. ແຕ່ວ່າສຳລັບຍຸກນີ້ກະຍັງປະມານນີ້ແຫຼະທຸກຄົນ ນີ້ ແລະເຂົາເຈົ້າກະຈະໃຊ້ສຽມສັກແບບນີ້ ເຮົາຈະບໍ່ໃສ່ເຫຼັກໂຕມັນແຫຼມໆສຽບໃສ່ດິນນະ ແລະຜູ້ທີ່ຕ້ອງຕາມນຳຫຼັງກະບໍ່ແບບນັ້ນ ແບບນັ້ນເຮົາເອີ້ນວ່າຈີເຈິດ ອັນນີ້ເຮົາເອີ້ນວ່າຈູຈໍນະ. ໂອເຄ.